າງຊ່າງເພິ່ນກະ ຖ້າວ່າຫາກໝູ່ຄູ່ທາງຝັ່ງໄທເພິ່ນເຫັນ ຢາກຕິດຕໍ່ ຢາກພົວພັນ ກະສາມາດຕິດຕໍ່ໄດ້ເນາະ ເພາະວ່າທາງຊ່າງເພິ່ນກໍເຄີຍໄປເຮັດວຽກຢູ່ໄທ 7-8 ປີວ່າປະມານນີ້ແຫຼະເພິ່ນວ່າ. ເຄີຍຮ່ວມງານກັບຄົນໄທບໍ່ຕອນໄປຢູ່ໄທ? ເຄີຍແຫຼະ ກັບອັນນັ້ນ ກັບເຈອອດເດ້ ກັບເຈອອດ ເຮຍອອດ ເຖົ້າແກ່ເຮຍອອດ ເຮຍອອດບໍ່? ແມ່ນແຫຼະ. ອໍ ຮູ້ຈັກ ເຮຍອອດ ອອດທະແຕງຮູ້ຢູ່. ແມ່ນ. ເອົາ ຂອບໃຈ ຂອບໃຈ. ເອົາ ຂອບໃຈ. ໂດຍ ໂດຍ ຊິອອກເມືອເລີຍບໍ່ນີ້? ອອກເມືອເລີຍແຫຼະ. ໃຈເຢັນໆນະ ນັ່ງໂຊກັນກ່ອນ ມີຫຍັງເນາະ. ບໍ່ເຈັບມີວຽກຫຍັງເດ້ ຢາກໂຊກັນ. ບໍ່ມີ. ໂອ້ໂທ້ ສະບາຍດີເດີ ໂດຍ ໂດຍ ເຮັດໂລດ ເຮັດໂລດ ບໍ່ເປັນຫຍັງ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກໍຢູ່ທີ່ບ້ານໜອງຫານ ບ້ານທົ່ງວາຍ ເມືອງທ່າແຕງ ແຂວງເຊກອງເນາະ. ບ່າວຝົນກໍແຕ່ເຊົ້ານີ້ກໍບໍ່ໄດ້ມາອັບເດດເນາະ ເພາະບ່າວຝົນຕິດພາລະກິດ ແຕ່ວ່າແລງໆ ບ່າວຝົນຊິມາອັບເດດໃຫ້ຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກໆຄົນໄດ້ເບິ່ງຄວາມຄືບໜ້າບ້ານຂອງໜອງຫານເນາະພີ່ນ້ອງ. ເອົ້າ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຖືວ່າຄວາມຄືບໜ້າກະຫຼາຍເຕີບແລ້ວເນາະ ບ້ານຂອງໜອງຫານ. ເອົ້າ ເປັນຈັ່ງໃດ ບ່າວຝົນກະຊິພາພີ່ພານ້ອງ ພາຜູ້ໃຫຍ່ໃຈບຸນໄປເບິ່ງໄປຊົມນຳກັນ ວ່າຊ່າງເພິ່ນເຮັດເຮືອນຮອດໃສລະ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະ. ປ້າ ນັ່ງຈຸມເຈືອຫຼາຍຄົນເນາະພີ່ນ້ອງ ບໍ່ວ່າຈະເປັນບ່າວເຈັບ. ສະບາຍດີນ້ອງຫານ. ຂໍອະນຸຍາດເດີ. ໂດຍ ໂດຍ ໂດຍ. ໂດຍ ສະບາຍດີເດີບ່າວພົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໄອ້ນ້ອງໄປໃສນ້ອງຫານ? ໄປຮັບຈ້າງ. ໄປຮັບຈ້າງ? ໂດຍ. ເກັບກາເຟບໍ່? ນຳພວກບ່າວພົນຫັ້ນແຫຼະ. ນຳພໍ່ບ່າວພົນ? ໂດຍ. ບໍ່ ໄປເສຍຫຍ້າບໍ່ ຫຼື? ໂດຍ ໄປເສຍຫຍ້າ. ກໍຖືວ່າຄືບໜ້າຫຼາຍເຕີບແລ້ວເນາະພີ່ນ້ອງ. ແຕ່ມື້ອື່ນຄືຊິແມ່ນມຸງຫຼັງຄານີ້ ແຕ່ບ່າວຝົນກໍບໍ່ຮູ້ເນາະ ດຽວບ່າວຝົນຊິໄປຖາມຊ່າງກ່ອນ. ໂດຍ. ບ່າວຝົນຊິອັບເດດເດ້ ອະນຸຍາດເດີ. ມານີ້ນ້ອງຫານ. ເອີຍ ຄ່ອຍໆ ບ່າວພົນ. ລຽບຮ້ອຍ ສີຫຍັງ ສີຍົວ ຢູ່ໃສຫ້ອງນອນນ້ອງຫານ? ຫ້ອງນອນນ້ອງບໍ່? ແມ່ນ ເຮັດຫ້ອງນອນບໍ່ ຫຼືວ່າບໍ່? ເຮັດແບບໂລ່ງໆເລີຍ. ໂດຍ ໂລ່ງໆ. ດີໆໆ ນອນນຳກັນ. ໂອ້ໂທ້ ບ່ອນນີ້ຖືວ່າເພິ່ນແຊັກເນາະ ເພິ່ນສົ່ງອອກໜ້ອຍໜຶ່ງ ປະມານ 50 ເຊັນນີ້ແຫຼະ ເພາະວ່າເພິ່ນຊິເຮັດຫ້ອງນອນບ່ອນນີ້ ຫ້ອງນີ້ຫ້ອງນອນ ເພິ່ນກໍແຊັກໃຫ້ມັນກວ້າງຍາວກວ່າເກົ່າ ເພາະວ່າຄັນຊິແຊັກມານີ້ກໍຢ້ານມັນຄັບ ມັນແຄບເນາະພີ່ນ້ອງ. ໂດຍ ເພິ່ນເຊັກໄປທາງນີ້ ນີ້ ຖືວ່າລຽບຮ້ອຍເນາະມື້ນີ້ເນາະ. ໂດຍ. ຍັງແຕ່ອີ່ຫຍັງ? ມຸງຫຼັງຄາ. ມຸງຫຼັງຄາເນາະ. ໂດຍ. ຄືຊິແລ້ວແຫຼະ ຕາມບ່າວຝົນເບິ່ງ ແຕ່ມື້ອື່ນ ຊິແມ່ນໄປຊື້ສັງກະສີນີ້ແຫຼະ ປະມານນີ້ເນາະພີ່ນ້ອງ. ເອົາ ເປັນຈັ່ງໃດບ່າວຝົນກະຊິໄປຖາມລາຍລະອຽດນຳຊ່າງເນາະ ເພາະວ່າຊ່າງເພິ່ນຮູ້. ຄືບ່າວຝົນນີ້ກະໄດ້ແຕ່ເບິ່ງຫັ້ນແຫຼະ ຊິຈັບບ່ອນນີ້ບ່ອນນັ້ນກະບໍ່ເປັນ ບໍ່ຮູ້ ບໍ່ຈັກຄິດໄລ່. ຊ່າງກະຢູ່ລຸ່ມພຸ້ນແຫຼະ ວ່າບໍ່ເຈັບກະໄດ້ຖ່າຍກ່ອນລະ ວ່າບ່າວຝົນກະໄດ້ຢືມໄມທາງບໍ່ເຈັບ ຢ້ານວ່າບ່າວຝົນຖ່າຍ ແລ້ວກະ FC ແລ້ວກະຜູ້ໃຫຍ່ໃຈບຸນບໍ່ໄດ້ຍິນ. ຜ່ານມາບ່າວຝົນກະບໍ່ໄດ້ໃສ່ໄມ ຄັນວ່າບໍ່ໄດ້ຍິນ ຫຼືວ່າຜິດພາດປະການໃດ ບ່າວຝົນກະຂໍໂທດຂໍອະໄພ ໂດຍ ໃນຄວາມທີ່ວ່າບ່າວຝົນບໍ່ມີ ກະເລີຍໄດ້ຢືມໄມຂອງບ່າວເຈັບນະພີ່ນ້ອງ. ເອົາ ຂອບໃຈ ຂອບໃຈນ້ອງ ໄປຫາໜຶ້ງເຂົ້າໜຶ້ງນ້ຳ ຢືມໄມແດ່ ຂໍໄມໄດ້ ບໍ່ໄດ້ຢືມ ຊິໄປຫາຖາມຫາຊ່າງກ່ອນ. ສາທຸ ຊິຈະ ໂອ້ ສະບາຍດີບ່າວເຈັບ. ສະບາຍດີເດີ. ບັນທຶກຫຍັງ? ບັນທຶກ ສະໝຸດ ບັນທຶກ ສະໝຸດບໍ່? ຈະອອກໄປ ອອກຕະຫຼາດມື້ອື່ນ. ໂອ້ ແຕ່ວ່າບ່າວຝົນບໍ່ທັນຮູ້ ດຽວບ່າວຝົນຊິຖາມ ໂດຍ ຊ່າງຕື່ມອີກ. ໂດຍ ສະບາຍດີຊ່າງ. ສະບາຍດີ. ບ່າວຝົນເຫັນຄອມເມັນໜຶ່ງນີ້ແຫຼະ ທີ່ວ່າຖາມຢາກຮູ້ຊື່ຊ່າງຫັ້ນນະ ເພາະວ່າເຮົາກໍບໍ່ໄດ້ແຈ້ງຊື່ ແມ່ນແຕ່ວ່າບ່າວເຈັບ ເຮົາແຈ້ງແລ້ວ ແຕ່ຄລິບກ່ອນ ແຈ້ງວ່າ ເຮົາຖາມຊື່ ເອົາ ດຽວບ່າວຝົນກໍຊິຖາມອີກເທື່ອໜຶ່ງເນາະ. ສະບາຍດີເດີ ຢາກຮູ້ ເອົາ ສະບາຍດີ ໃຫ້ຊ່າງບອກຊື່ ນາມສະກຸນ ຊື່ ອາຍຸ ຊື່ ລາຍລະອຽດ ທ້າວຄູນ ອາຍຸກໍ ທ້າວຄູນວິໄສ. ຄູນວິໄສ. ແມ່ນ ອາຍຸ 55 ປີ. ປາໂທ້ ຄູນວິໄສ. ເຄີຍທຳງານຢູ່ປະເທດໄທຫຼາຍປີແລ້ວ. ອໍ ເຄີຍໄປເຮັດວຽກຢູ່ໄທບໍ່? ເຄີຍທຳຢູ່ດອກ. ຮະ? ຄູນວິໄສ ຮູ້ເດ້ ບໍລິສັດຄູນວິໄສ ເຄີຍໄດ້ຍິນ. ແມ່ນໆ ເຄີຍທຳງານແລ້ວ ບໍລິສັດຫວຽດ. ແມ່ນ ຢູ່ເມືອງທ່າແຕງ ນີ້ບໍ່ແມ່ນຫວຽດ ນີ້ຄົນລາວເຮົາ. ແມ່ນ ແຕ່ວ່າມັນເປັນຊື່ບໍລິສັດ ຊື່ຮັບເໝົາມັນເດ້. ແມ່ນ ບາງເທື່ອກໍຊື່ເພິ່ນກ່ອນ ແຕ່ບໍລິສັດເອົາໄປນຳໃຊ້ກໍຢ່າແລ້ວພີ່ນ້ອງ. ແມ່ນແຫຼະ ເຄີຍໄປເຮັດວຽກຢູ່ໄທບໍ່? ເຄີຍ. ຢູ່ແຖວໃດ? ຢູ່ຈັງຫວັດ? ຢູ່ແຖວນີ້ແຫຼະ ແຖວປະທຸມທານີນີ້. ປະທຸມທານີ. ແຖວກຸງເທບນີ້ ຊອຍ ເອົາມາ ຊອຍດິນແດງນັ້ນແຫຼະ. ຊອຍດິນແດງ. ແຖວນັ້ນແຫຼະ. ຍາຍເຖົ້າແກ່ມີໂຮງງານສອງໂຮງງານເດ້. ເຮັດຫຍັງ? ເຮັດກໍ່ສ້າງແຫຼະ. ກໍ່ສ້າງ. ເຮັດເຮືອນນີ້ບໍ່? ແມ່ນແຫຼະ ເຮັດເຮືອນຢ່າງດຽວແຫຼະ. ຕອນນັ້ນກໍຍັງເປັນກຳມະກອນເຂົາ ບໍ່ທັນຮັບເໝົາແລ້ວຕອນນັ້ນ. ຕອນໄວລຸ້ນບໍ່? ໄວລຸ້ນກໍບໍ່ທັນ ປະມານ 20 ປາຍປີນີ້ແຫຼະ ໄປຫັ້ນ. ສ່ຳບ່າວຝົນນີ້ແຫຼະຕອນ ຕອນນັ້ນທຳງານປະມານວ່າ 2 ປີຢູ່ຫັ້ນ ໄປທຳງານຢູ່ວຽງຕໍ່ອີກປີປາຍ. ມາວຽງນີ້ ມາລາວນີ້ກໍກໍ່ສ້າງຄືກັນບໍ່? ແມ່ນແຫຼະ ເຄີຍເຮັດນຳເຂົາຫຼາຍປີແລ້ວ. ພໍ່ເຖົ້າອັນນັ້ນກໍໄປນຳບໍ່? ຄືວ່າເຫັນໄປໃສໄປນຳກັນ? ບໍ່ໄດ້ໄປບໍ່? ໄດ້ເຮັດແຖວລາວເຮົາໄປ. ເຫັນຢູ່ ບ່າວຝົນກໍເຫັນພໍ່ເຖົ້າເພິ່ນກໍເຮັດນຳຊ່າງບ່າວຄູນວິໄສ. ພໍ່ເຖົ້າຊື່ຫຍັງເກາະ? ທອງສອນ. ແນວໃດ? ທອງສອນ. ທອງສອນ. ໂດຍ. ອາຍຸຈັກປີແລ້ວປັດຈຸບັນ? 59. 59 ຖືວ່າໄລ່ລຽງກັນເນາະກັບ 59 54 ປ້ຳກາມນີ້. ຢ່າວ່າແບບນັ້ນ ບໍ່ເຈັບ ຈະໄດ້ຜິດຕາ. ບໍ່ເຫັນຊ່າງລະຜູ້ໜຶ່ງຍ່າງໄປໃສ. ເອົ້າ ບ່າວຝົນກໍຊິເຂົ້າເລື່ອງເນາະ ຊິມາຖາມເລື່ອງເຮືອນເລື່ອງຊານນີ້ແຫຼະ. ຖືວ່າລຽບຮ້ອຍແລ້ວບໍ່ອັນນີ້? ຍັງແຕ່ມື້ອື່ນສັງກະສີແຫຼະ ມຸງນີ້ແຫຼະ ບ່າວເຈັບຈົດລາຍການສັງກະສີກໍລະອຽດແລ້ວ. ນັດອີ່ຫຍັງກໍຢູ່ຫັ້ນແຫຼະ. ມີແຕ່ມື້ອື່ນຊື້ສັງກະສີແລ້ວກໍ ແມ່ນແຫຼະ ມຸງຕອນແລງ ມຸງເລີຍເນາະ. ມຸງແລ້ວໄດ້ເຮັດແນວໃດຕໍ່ບັດນີ້? ມຸງແລ້ວກໍສຳເລັດແລ້ວວຽກສ້າງເທົ່ານີ້ ກັນເຮັດໃໝ່ກໍສຸດແລ້ວແຕ່ວັນກໍເວົ້າກັນໃໝ່ ເພາະມຸງກໍແລ້ວວຽກສ້າງ. ປະມານຈັກມື້ມຸງຫຼັງຄາ? ປະມານສອງມື້ສາມມື້ສູງສຸດແລ້ວ ທັງລົບທັງຫຍັງນະ. ມີແຕ່ເນັ້ນດີໆຫັ້ນແຫຼະ ບໍ່ໃຫ້ມັນ ບໍ່ ຊຶມມັນຮົ່ວແລ້ວ ຈັກໜ້ອຍກໍໄດ້ແປງອີກ. ຮັບປະກັນກໍຊຶມສຸດ ຄ່ອຍແປງ ຄັນຂ້ອຍເຮັດຂ້ອຍແປງເອງ. ແມ່ນ ແຕ່ວ່າທາງທີ່ດີກໍບໍ່ຢາກໃຫ້ແປງນະ ຢາກໃຫ້ມັນດີເລີຍນະ ບາດດຽວ. ຖ້າວ່າເປັນໄປໄດ້ ກໍ ກໍແມ່ນເປັນໄປໄດ້ໃຫ້ເປັນ ແຕ່ວ່າສຸດຄວາມສາມາດນະ ສຸດຄວາມສາມາດ. ສັງກະສີເກົ່າ ມາສີໃໝ່ ສັງກະສີໃໝ່ນີ້ ຈະບໍ່ຊື້ນັອດ ຊື້ຕອກຕະປູກໍໄດ້ ມີຕະປູມັນເອງກໍມີ. ສະເພາະສັງກະສີໂຕນີ້ມີແຕ່ປຸ່ມມັນເອງ. ແມ່ນລະ ກຸບໃຫຍ່ ກຸບໃຫຍ່. ຕະປູແນວໃດເຂົາເອີ້ນ? ຕະປູຕອກສັງກະສີນີ້ແຫຼະ ສັງກະສີ ອີສັງລະເຂົາເອີ້ນວ່າ ເດັດບໍ່ ອີສັງລະ ມີແຕ່ປຸ່ມມັນເອງ. ຈະເຫັນບໍ່ອັນນັ້ນແຫຼະ ພວກອັນນັ້ນ ຮ້ານບົວທອງຫັ້ນເດ້. ຄັນບໍ່ຢາກຊື້ນັອດ ຊື້ຕະປູມັນເອງກໍໄດ້ ບໍ່ເປັນຫຍັງ. ໃຫຍ່ ຕະປູມັນເອງຫັ້ນຍາວ ຕະປູມັນຈະຕອກກັບຕອກເລີຍ ອັນນັ້ນ. ແມ່ນບໍ່? ແມ່ນ. ໂຕນີ້ບໍ່ໄດ້ໃຊ້ເລີຍບໍ່? ຊິເອົາເມືອເລີຍບໍ່ນີ້? ບໍ່ ໃຊ້ປະຢູ່ນີ້ແຫຼະ ໂຕນີ້ກໍປະຢູ່ນີ້ແຫຼະ. ບັດແລ້ວເຮືອນຈຶ່ງເອົາເມືອແຫຼະ. ໄດ້ຕັດແດ່. ສະບາຍ ຕັດອັນນີ້ນັ້ນ ຕັດສະຫຍໍຫຍັງແດ່ ໄປລົມຫຍັງ ຕັດມື້ອື່ນເດ້. ໂດຍ ໄປຕອນແລງກໍມຸງ ຕອນມື້ອື່ນແຫຼະ. ຕອນເຊົ້າເຮົາໄປຊື້ເດ້. ຕອນເຊົ້າໄປຊື້ສັງກະສີ. ຖືວ່າລາຍລະອຽດກະມີແຕ່ເບິ່ງຄລິບເບົາເຈັບເນາະ ເພາະວ່າທາງຊ່າງເພິ່ນກະໄດ້ບອກໄດ້ຈົດແຫຼະ ທາງເບົາເຈັບກໍໄດ້ຈົດບັນທຶກໄວ້ເປັນທີ່ຮຽບຮ້ອຍແລ້ວເນາະ. ແມ່ນບໍ່ ເບົາເຈັບ? ແມ່ນໆ. ມີແຕ່ວ່າມື້ອື່ນກະຊິອັບເດດອີກເນາະ ຕອນໄປຊື້ກະ. ແມ່ນໆ. ເຫັນຮຸ່ງຢູ່ບໍ່ ໃສ່ແວ່ນຕາ? ແວ່ນຕາດຳ ເຫັນຮຸ່ງຢູ່ບໍ່ ອ່ານໜັງສື? ເຫັນ. ແມ່ນບໍ່? ຕານີ້ມັນ ເບິ່ງ ມັນເປັນ ເບິ່ງແລ້ວມັນແຈ້ງ ມັນເປັນແວ່ນຕາອັດສະລິຍະເນາະ. ມັນແພງເດ້. ໂອ້ ຈັກກີບ? 20 ບາດ. 20 ບາດ. ເລື່ອຍດອກ. ສະບາຍດີແມ່. ສະບາຍດີ. ຖືວ່າທາງແມ່ທາງພໍ່ຂອງນ້ອງຮານກະ ເອົາຈະດອກດັງໄໝ ບໍ່ໄປໃສເນາະ ແບບຖ້າລຸ້ນຫັ້ນນະ ວ່າເຮືອນມັນຊິອອກແບບໃດ. ຊ່ອຍກັນແຫຼະ ຍົກຍໍຢູ່ນີ້ແຫຼະ ຊ່ອຍກັນແຫຼະ. ພວກເພິ່ນກໍຊ່ອຍກັນ ຊ່ອຍກັນ ຊ່ອຍກັນແຫຼະ ເຮັດນຳກັນ. ຕົວເຮັດກໍຕ່າງ ແຕ່ວ່າຕອນນີ້ກໍຖ້າລຸ້ນຖ້າເບິ່ງຫັ້ນນະ. ມື້ນັ້ນ ມື້ນັ້ນນະ ຊິໄປຮ່ວມນີ້ ເປີດຕູ້ຕຶມຕຶມຕຶມ. ເພາະວ່າເພິ່ນກໍຢາກເບິ່ງຄວາມຄືບໜ້າແດ່. ຕອນແລງເຮົາກໍໄປຕິນີ້ ແຕ່ບ່າວຝົນບໍ່ແມ່ນເຈົ້າຂອງເຮືອນ ບ່າວຝົນກໍຍັງຖ້າລຸ້ນວ່າມັນຊິອອກແບບໃດ. ປະກອບເພິ່ນແກັດໜຶ່ງເບຍ ຊ່ວຍເພິ່ນກິນເປຣກກິນນຳກັນແຫຼະຢູ່ນີ້. ປະກອບອີກ ປະກອບແລ້ວແກັດໜຶ່ງເບຍ. ທາງຊ່າງອັນນີ້ກໍ ຊ່າງພໍ່ເຖົ້າ ຕອນແລງເດ້ ຂອງຮີດເຮົາມັນຢູ່ສອດແຈ້ງ. ບາງຄອມເມັນກໍ ໃຫ້ເຂົາຢູ່ ເວົ້າລາວ ຊ່າງເວົ້າຫຼາຍໂພດວ່າຊ່າງອັນນີ້. ລາວກໍແມ່ນຊ່າງ ຊ່າງກົບ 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 ຊ່າງກົບໄມ້ຊື່ໆເນາະພີ່ນ້ອງ. ແຕ່ວ່າຜູ້ນີ້ຊ່າງຕົວຈິງ ຊ່າງເຮັດເຮືອນ ຜູ້ນີ້ຜູ້ຊ່ວຍເນາະພໍ່ເຖົ້າ. ໂດຍ ບໍ່ໄດ້ກົບນະ ນັບແຕ່ຍໍເດີ ຊ່ວຍ ແມ່ນ ເຂົາ ຍໍແລ້ວກໍກົບແລ້ວກໍຊ່ວຍ ຊ່ວຍເຈົ້າຂອງ ຊ່ວຍຄູ່ມື້ ຄູ່ມື້. ນີ້ອົງໜຶ່ງກໍຂຶ້ນເທິງ ເຖົ້າກໍຍັງຂຶ້ນໄດ້. ກໍບໍ່ເຖົ້າປານໃດເດ້ ພໍ່ເຖົ້າກໍອາຍຸ 55 ໄລ່ລຽງກັນກັບ 59 ປີ. 59 ເຄີຍເປັນທະຫານບໍ່ສະໄໝແຕ່ກີ້? ເປັນ 7 ປີ. ປາໂທ້ ໄປເປັນຢູ່ໃສທະຫານ? ເດືອນລະ ວຽງ. ຢູ່ວຽງ ແຖວໃດວຽງ? ໂອ້ ແຖວວຽງ ແຕ່ກີ້ຢູ່ທຳອິດນັ້ນ ຢູ່ເມືອງໄຊທອງ ຍ້າຍມາແຕ່ຫັ້ນກໍຢູ່ວັດໄຕນ້ອຍ ເດີ່ນບິນ ວັດໄຕ. ໂດຍ ສະໜາມ ແຖວບ້ານວັດໄຕເນາະ. ໂດຍ. ບ່າວຝົນຮູ້ຈັກເບິດແລ້ວເຂດນັ້ນ. ບໍ່ ແຕ່ກໍເຄີຍໄປຢູ່ ແຕ່ວ່າກໍບໍ່ໄດ້ຮູ້ຈັກເປັນການສ່ວນໂຕ ແບບວ່າຮູ້ຜູ້ນີ້ຜູ້ນັ້ນ ຮູ້ແຕ່ບ້ານຊື່ໆ ເຄີຍຜ່ານ. ມັນມີສອງບ້ານໃນວັດໄຕ ວັດໄຕນ້ອຍ. ຖືວ່າ ວັດໄຕນ້ອຍ ຖືວ່າກາຍວັດໄຕນ້ອຍກັບວັດໄຕໃຫຍ່ກໍມີແລ້ວຊັ້ນ ຄັນມັນມີວັດໄຕນ້ອຍເນາະ. ປາໂທ້ ບໍ່ເຈັບ. ວັດໄຕສີໄຄຫັ້ນແຫຼະ ບໍ່ຫຼາຍ ວັດໄຕສີໄຄ. ຖ່າຍຮູບໄວ້ເດີ. ເດ້ ລາວກໍເຄີຍໄປເປັນທະຫານເນາະພີ່ນ້ອງ. ຖ້າວ່າຫາກ FC ຂອງບ່າວຝົນ ຫຼືວ່າ FC ຂອງບໍ່ເຈັບກໍເຫັນຫັ້ນນະ ເພາະວ່າເພິ່ນກໍເຄີຍໄປເປັນທະຫານຢູ່ວຽງ ແຖວວັດໄຕ ແຖວສີໄຄນີ້ແຫຼະ ເພິ່ນວ່າ. ຖ້າຫາກວ່າໝູ່ຄູ່ເພິ່ນຈື່ໄດ້ກໍຄອມເມັນ ຫຼືວ່າຕິດຕໍ່ຫາບ່າວຝົນເນາະ. ຊື່ ສົ່ງຂ່າວສານມາໃຫ້ແດ່ໝູ່ ຂ່າວສານ. ຖືວ່າດຽວນີ້ກໍທຸກຍາກເນາະເພິ່ນ. ກໍແມ່ນ ທຸກງ່າຍ ບໍ່ປະສົບຜົນສຳເລັດນີ້ແຫຼະ ກໍວ່າບໍ່ມີຄອບຄົວອີກ. ເພິ່ນກະ ຖ້າວ່າຫາກໝູ່ຄູ່ທາງຝັ່ງໄທເພິ່ນເຫັນ ຢາກຕິດຕໍ່ ຢາກພົວພັນ ກໍສາມາດຕິດຕໍ່ໄດ້ເນາະ ເພາະວ່າທາງຊ່າງເພິ່ນກໍເຄີຍໄປເຮັດວຽກຢູ່ໄທ 7-8 ປີບໍ່ ປະມານນີ້ແຫຼະເພິ່ນວ່າ. ເຄີຍຮ່ວມງານກັບຄົນໄທບໍ່ຕອນໄປຢູ່ໄທ? ເຄີຍແຫຼະ. ກັບອັນນັ້ນ ກັບເຈອອດເດ້ ກັບ ເຈອອດ ເຮຍອອດ ເຖົ້າແກ່ເຮຍອອດ ເຮຍອອດບໍ່? ແມ່ນ. ອໍ ຮູ້ຈັກ ເຮຍອອດ ອອດທ່າແຕງຮູ້ຢູ່. ແມ່ນ. ເອົາ ຂອບໃຈ ຂອບໃຈ. ເອົາ ຂອບໃຈ. ໂດຍ ຊິອອກເມືອເລີຍບໍ່ນີ້? ອອກເມືອເລີຍ. ໃຈເຢັນໆນະ ນັ່ງໂຊກັນກ່ອນເນາະ. ເຈັບມີວຽກຫຍັງເດ້ ຢາກໂຊກັນ. ບໍ່ມີ. ສະບາຍດີອ້າຍ ສະບາຍດີ. ສະບາຍດີ. ອ້າຍເປັນຜູ້ຊ່ວຍບໍ່? ແມ່ນແຫຼະ ເປັນຜູ້ຊ່ວຍຊ່າງ. ຖືວ່າຄືອ້າຍອັນນັ້ນລະວ່າ ຖືວ່າປີກຍ່ອຍເນາະ ປີກຍ່ອຍ. ອ້າຍຜູ້ຢູ່ອະດີດແມ່ບ້ານນະ. ເອີ ສອງຄົນນີ້ຖືວ່າປີກຍ່ອຍເນາະ ເພິ່ນວ່າ. ແຕ່ວ່າເຮົານີ້ ຖາມວ່າ ຮູ້ຈັກເບົາເຈັບບໍ່ ເພິ່ນວ່ານີ້ ກໍຮູ້ຢູ່ ຮູ້ຢູ່ ເພິ່ນວ່າບໍ່ເຈັບ ບັດຄົນອື່ນແດ່ບໍ່ຮູ້ ເພິ່ນວ່າ. ປີກຍ່ອຍເນາະ ເພິ່ນວ່າ. ປີກຍ່ອຍ ເພິ່ນວ່າ ໄອ້ຕຽງນີ້ໃຫຍ່ສຸດແລ້ວນະ ແຕ່ຄົນອື່ນປີກຍ່ອຍ. ໄດ້ແລ້ວ ໄດ້ແລ້ວ ໄດ້ການແລ້ວ ເຮືອນຊານກະ ມື້ ເອົາ ດຽວຝົນ ປະມານ 3 ມື້ນີ້ສຳເລັດ ມຸງສຳເລັດເລີຍ. ຖືວ່າຕີຫຼັງຄາ ເຮັດອັນນີ້ ໂຄງຫຼັງຄາກະລຽບຮ້ອຍເນາະພີ່ນ້ອງ. ມີແຕ່ວ່າມື້ອື່ນທາງຊ່າງເພິ່ນກະຊິດຳເນີນມຸງຫຼັງຄາ ແລ້ວກະທາງເບົາຝົນ ແລ້ວກະເບົາເຈັບກະຊິໄດ້ອອກຕະຫຼາດແຕ່ເຊົ້າເນາະ ອອກໄປຊື້ສັງກະສີ. ເອົາ ມີແຕ່ວ່າຄັນວ່າຜູ້ໃຫຍ່ໃຈບຸນໄດ້ເບິ່ງຄລິບຂອງເບົາຝົນ ຫຼືວ່າ FC ທຸກໆທ່ານຢາກເບິ່ງຄລິບຂອງເບົາຝົນ ທີ່ວ່າໄດ້ເບິ່ງຄລິບຂອງເບົາຝົນ ກໍສາມາດຄອມເມັນໃຕ້ຄອມເມັນວ່າຊິເອົາສັງກະສີສີຫຍັງເນາະ ເພາະວ່າໃຫ້ FC ຫຼືວ່າໃຫ້ຜູ້ໃຫຍ່ໃຈບຸນເລືອກສີ. ເບົາຝົນກໍບໍ່ຈັກຊິເລືອກເນາະ ສັງກະສີແບບໃດ ສີຫຍັງຫັ້ນນະ ຊິເອົາສີດຳບໍ່ ສີແດງບໍ່ ສີຂາວບໍ່ ກໍສາມາດເລືອກ ຫຼືວ່າສາມາດຄອມເມັນໃນຄອມເມັນຂອງເບົາຝົນເນາະພີ່ນ້ອງ. ລຽບຮ້ອຍ ອີກ 2 ມື້ກໍຊິສຳເລັດເນາະ ມຸງຫຼັງຄາ ແລ້ວກໍມີແຕ່ແອ້ມບັດນີ້. ຖືວ່າແອ້ມນີ້ເບົາຝົນກໍຊິມາແຈງອີກເນາະ ເພາະວ່າທາງໄມ້ບໍ່ພໍ ບໍ່ມີໄມ້ເນາະ ໄມ້ຊິແອ້ມ ໄມ້ ຍັງເຫຼືອແຕ່ແອ້ມເນາະພີ່ນ້ອງ ແອ້ມ ແລ້ວຄັນວ່າເຮົາມຸງຫຼັງຄາລຽບຮ້ອຍ ກໍຍັງເຫຼືອແຕ່ແອ້ມ ແລ້ວກໍປູ ແຕ່ວ່າໄມ້ແອ້ມນີ້ບໍ່ພໍເນາະພີ່ນ້ອງ ໄມ້ລູກຕັ້ງ ລູກຕັ້ງ ໄມ້ລູກຕັ້ງຫັ້ນນະ ຕັ້ງແລ້ວກໍໄມ້ແອ້ມ ບໍ່ພໍ ໄມ້ເສັ້ນ ໄມ້ລູກຕັ້ງນີ້ແຫຼະ ເພິ່ນເອີ້ນໄມ້ລູກຕັ້ງ ບໍ່ພໍເນາະ ເພາະວ່າທາງເຮືອນກໍ ທາງຊ່າງເພິ່ນກໍເຮັດໂຄງຮ່າງຫຼັງຄາເບິດແລ້ວ ບໍ່ພໍບັດນີ້ ຊິເຮັດຈັ່ງໃດກໍມີແຕ່ວ່າຖ້າລຸ້ນຖ້າເບິ່ງນຳກັນເນາະພີ່ນ້ອງ. ຕອນນີ້ກໍເວລາຢາກຄ່ຳໆແລ້ວພີ່ນ້ອງ ທາງຊ່າງເພິ່ນກໍກະກຽມເມືອເຮືອນເມືອຊານ ເພາະວ່າມັນຮອດໂມງແລ້ວ 4-5 ໂມງແລ້ວພີ່ນ້ອງ. ປາໂທ້ ຖືວ່າອີກບໍ່ດົນເນາະ ກໍໄດ້ເຫັນຄວາມສຳເລັດ ຄວາມສຳເລັດແລ້ວກໍວ່າມັນຊິອອກເປັນແບບໃດ ມີແຕ່ວ່າຖ້າລຸ້ນຖ້າເບິ່ງໄປພ້ອມກັນເນາະພີ່ນ້ອງ. ຊ່ອຍໃຫ້ກຳລັງໃຈທາງບ່າວຝົນ ແລ້ວກໍບ່າວເຈັບ ຫຼືວ່າທີມງານສາຍບຸນລາວໃຕ້ເບິດທຸກຄົນເນາະພີ່ນ້ອງ ເພື່ອໃຫ້ບ່າວຝົນ ແລ້ວກໍທີມງານມີກຳລັງໃຈໃນການເຮັດຄລິບ. ໂອ້ໂຫ ສະບາຍດີເດີ. ເດີ ເຮັດໂລດ ເຮັດໂລດ ບໍ່ເປັນຫຍັງ. ໂອເຄ ພໍ່ພີ່ນ້ອງ ບ່າວຝົນກະໄດ້ອັບເດດເຮືອນນ້ອງຮານເປັນທີ່ຮຽບຮ້ອຍແລ້ວຕອນນີ້. ທາງຫຼັງນີ້ຈະເປັນເຮືອນຂອງນ້ອງຮານ. ເຫັນສ່ຳນີ້ກະຮູ້ສຶກດີໃຈ ແລະກະພູມໃຈເນາະ ທີ່ວ່າທາງຜູ້ໃຫຍ່ທາງຝັ່ງໄທເພິ່ນກະໄດ້ ຊິວ່າແນວໃດ ໄດ້ຊັບພອດ ໄດ້ຊ່ອຍເຫຼືອທາງນ້ອງຮານເນາະ ຈົນໄດ້ສ່ຳນີ້. ແຕ່ວ່າຍັງບໍ່ພໍສ່ຳນີ້ ທາງຜູ້ໃຫຍ່ເພິ່ນກະຊິເຮັດໃຫ້ມັນແລ້ວເລີຍ. ປາໂທ້ ເອົ້າ ໂອເຄເນາະ ພໍ່ແມ່ພີ່ນ້ອງ ມີແຕ່ວ່າບ່າວຝົນກະຊິເດີນທາງກັບເຮືອນກ່ອນ. ບ່າວຝົນກະຂໍໂທດຂໍອະໄພ ຖ້າຫາກວ່າສິ່ງໃດບ່າວຝົນເວົ້າຈາບໍ່ຖືກບໍ່ຕ້ອງ ຫຼືວ່າຜິດພາດປະການໃດ ກໍຂໍໂທດຂໍອະໄພທາງ FC ຫຼືວ່າຜູ້ໃຫຍ່ໃຈບຸນທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນເດີ. ຖ້າວ່າຫາກບ່າວຝົນເວົ້າຜິດພາດ ຫຼືວ່າເວົ້າຈາບໍ່ຖືກບໍ່ຕ້ອງ ກໍສາມາດຕັກເຕືອນ ຕຳໜິຕິຕຽນບ່າວຝົນທາງຄອມເມັນ ຫຼືວ່າທັກຫາສ່ວນໂຕເນາະພີ່ນ້ອງ. ບ່າວຝົນກໍຍິນດີຊິປັບປຸງ ຫຼືວ່າປັບປ່ຽນ ເພາະວ່າບ່າວຝົນກໍຫາກໍມາເຮັດຢູທູບໃໝ່ໆ ບໍ່ທັນມີປະສົບການ ແລ້ວກໍຖ້າວ່າຜິດພາດບ່ອນໃດກໍ ບ່າວຝົນກໍຍອມຮັບ ແລ້ວກໍຊິປັບປ່ຽນປັບປຸງເທື່ອລະເລັກເທື່ອລະໜ້ອຍເນາະພີ່ນ້ອງ. ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກໆຄົນເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນກໍຂໍອວຍພອນໃຫ້ FC ແລະ ກໍຜູ້ໃຫຍ່ທຸກໆຄົນ ຈົ່ງຢູ່ດີມີແຮງ ບໍ່ເຈັບບໍ່ໄຂ້ ລ່ຳໆລວຍໆ ຕະຫຼອດປີຕະຫຼອດໄປເດີ. ບໍ່ເຈັບບໍ່ຈົນບໍ່ໄຂ້ ອາຍຸໝັ້ນຂວັນຍືນ ສາທຸ. ເອົ້າ ມີແຕ່ບ່າວຝົນກໍຊິຂໍເດີນທາງກັບບ້ານກ່ອນ. ມີແຕ່ວ່າພໍ້ກັນຄລິບໜ້າເນາະ ຫຼືວ່າຄລິບຕໍ່ໄປ ມື້ອື່ນເຊົ້າ. ຄລິບທີ່ວ່າບ່າວຝົນກັບບ່າວເຈັບຊິອອກໄປຊື້ສັງກະສີ. ເອົ້າ ມີແຕ່ວ່າບ່າວຝົນກໍຊິເດີນທາງກັບບ້ານກ່ອນ. ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ. ບາຍບາຍ.